ປາໂຕ ພີ່ນ້ອງເອີຍ ເປີດພາບມາມື້ນີ້ກະຢູ່ບ້ານບ່າວໂກເຊັ່ນເກົ່າເຊັ່ນເຄີຍເນາະ ພີ່ນ້ອງເນາະ ມາພູດຄຸຍກັນ ເຫັນໜ້າເຫັນຕາຊັດເຈນບໍ່ເນາະ ຄືວ່າຢາກມືດໆແດ່ຈັກໜ່ອຍ ເພາະວ່າເຮົາກໍບໍ່ໄດ້ໃສ່ດອກໄຟ ເຮົາໃສ່ໂທລະສັບເອົາ ພີ່ນ້ອງເອີຍ ໃສ່ໂທລະສັບຖ່າຍ ໃສ່ໂທລະສັບແຍງ ແມ່ນໂທລະສັບຖ່າຍ ໂທລະສັບແຍງ ມາພູດຄຸຍກັນຮອບເດິກໆ ພີ່ນ້ອງເອີຍເນາະ ເພາະວ່າມື້ນີ້ກະວັນທີ 2 ທັນວາເນາະ ພີ່ນ້ອງເນາະ ຫຼືວ່າວັນຊາດຂອງ ສປປ ລາວ ພີ່ນ້ອງເອີຍເນາະ ມາເປີດພາບຕອນເດິກເດີ ພີ່ນ້ອງເດີ ເຫັນທາງທີມງານເພິ່ນພາໄປທ່ຽວນຳ ພີ່ນ້ອງເນາະ ບ່າວຕູນເພິ່ນ ບ່າວຕູນ ບ່າວເຈັບ ບ່າວຝົນ ເພິ່ນພາກັນໄປທ່ຽວ ພີ່ນ້ອງເອີຍ ໄປທ່ຽວນະຄອນປາກເຊ ພີ່ນ້ອງເອີຍເນາະ ມີບ່າວຕູນ ບ່າວເຈັບ ບ່າວຝົນ ແລະກະນ້ອງບອງ ເພິ່ນພາໄປທ່ຽວ ບ່າວຕູນເພິ່ນແຫຼະ ພີ່ນ້ອງເອີຍເນາະ ພານ້ອງບອງເພິ່ນ ເຫັນບໍ່ ເປີດໂຕ ຍ່າງນຳກັນອີກ ໂຕ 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 ສູ້ໆ ໄປນະຄອນປາກເຊເພິ່ນ ໄປຫຼິ້ນປາກເຊ ພີ່ນ້ອງເອີຍເນາະ ບ່າວຕູນເພິ່ນ ເພາະວ່າມື້ນີ້ກະວັນຊາດ ວັນຊາດ 2 ທັນວາ ພີ່ນ້ອງເອີຍເນາະ ຫຼືວ່າວັນຊາດ ວັນປົດປ່ອຍຊາດຂອງ ສປປ ລາວ ພີ່ນ້ອງເອີຍເນາະ ກ່ອນອື່ນໝົດກະກາບສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກຊົນນະບົດ ສປປ ລາວ ພີ່ນ້ອງເອີຍເນາະ. ມື້ນີ້ກໍເປັນຄລິບແລກເດີພີ່ນ້ອງເດີ ຫຼັງຈາກທີ່ວ່າບ່າວຕຽງເພິ່ນໄດ້ກັບບ້ານເນາະພີ່ນ້ອງເນາະ ທາງບ່າວໂກເອງກໍບໍ່ໄດ້ພານ້ອງອຳພອນໄປໃສ ມີແຕ່ວ່າບ່າວຕູນເພິ່ນພານ້ອງບອງເພິ່ນໄປທ່ຽວຫຼິ້ນປາກເຊ ພີ່ນ້ອງເອີຍເນາະ. ມີຄົນໄປກໍມີບ່າວຝົນແດ່ ບ່າວເຈັບ ແລ້ວກໍນ້ອງບອງ ແລ້ວກໍບ່າວຕູນ ພີ່ນ້ອງເອີຍເນາະ ເພິ່ນໄປທ່ຽວປາກເຊ ພີ່ນ້ອງເອີຍ ກໍດີອົກດີໃຈນຳ ເພາະວ່າທາງບ່າວໂກເອງກໍບໍ່ໄດ້ຊວນນ້ອງອຳພອນໄປໃສນະພີ່ນ້ອງເນາະ ເພາະວ່າມື້ນີ້ກໍເປັນມື້ວັນດີຂອງ ສປປ ລາວ ພີ່ນ້ອງເອີຍເນາະ ເປັນວັນຊາດ 2 ທັນວາເນາະພີ່ນ້ອງ. ເຫັນທາງບ່າວຕູນເພິ່ນ ພີ່ນ້ອງເອີຍເນາະ ເພິ່ນພາຫວານແຫວວເພິ່ນໄປໃສເນາະ ພີ່ນ້ອງເອີຍ ຄືວ່າເຫັນປາກຊອກປາກເຊບໍ່ ໄປໄຫວ້ພະກາບບູຊາພະເນາະພີ່ນ້ອງເນາະ ຢູ່ປາກເຊພຸ້ນແຫຼະພີ່ນ້ອງເອີຍເນາະ ຫຼາຍຄູ່ຫຼາຍຄົນອາດຈະຮູ້ແຫຼະປາກເຊຢູ່ໃສ ຄືນະຄອນປາກເຊ ຫຼືວ່າແຂວງຈຳປາສັກນັ້ນເອງເນາະພີ່ນ້ອງເນາະ ໄປທ່ຽວວັນຊາດ 2 ທັນວາ ພີ່ນ້ອງເອີຍເນາະ ທາງບ່າວໂກກໍບໍ່ໄດ້ໄປໃສເດີພໍ່ແມ່ພີ່ນ້ອງເນາະ ເຫັນຢູ່ບ່າວຕູນເພິ່ນໄປ ແຕ່ເພິ່ນບໍ່ໄດ້ຊວນນຳພີ່ນ້ອງນະ ກໍເລີຍບໍ່ໄດ້ໄປນຳ ມາເຂົ້າເປີດຢູທູບ ພີ່ນ້ອງເອີຍ ເຫັນທາງບ່າວຕູນເພິ່ນພາຫວານແຫວວ ຫຼືວ່າສຸດທີ່ເລີບ ໄປປາກເຊ ເຫັນເພິ່ນໄປປາກເຊ ໂທ້ ຄັກດາຍພີ່ນ້ອງເອີຍ ໄປທ່ຽວເນາະພີ່ນ້ອງເນາະ ໄປທ່ຽວປາກເຊ ປາດໂທ້ ເຫັນບໍ່? ພິເສດກໍຄືບ່າວຕູນຢາກພານ້ອງບອງໄປທ່ຽວ ເປີດຫູເປີດຕາເພິ່ນວ່ານະ ສອງຈຸດປະສົງ ອັນດັບແລກຄືຢາກພານ້ອງມາເປີດຫູເປີດຕາ ອັນດັບທີສອງຄືມາຊື້ຕູ້ຊັກຜ້າ ທີ່ຈິງຕູ້ຊັກຜ້າຊື້ຖ້າແຕ່ງກໍໄດ້ ແຕ່ວ່າດ້ວຍຄວາມວ່ານີ້ແຫຼະຄືໂອກາດທີ່ດີນະ ໂອກາດທີ່ດີ ນ້ອງເພິ່ນກໍວ່າງ ກໍເລີຍວ່າພາມາປະມານນັ້ນ ບໍ່ເຂົ້າສີຂາວເອົາ ໄປຊື້ເຄື່ອງຊື້ຂອງກັນອີກເລີຍ ຊື້ແວ່ນຕາແວ່ນຕາອີກ ມາໄດ້ມາ ເອົາ ເດີ ຫັນໄປໜ້າວັດບໍ່ ໄປໜ້າພະບໍ່ ໄປ ລອງຢືມເດີ ໂອ້ຍ ຊ່ວງນີ້ເພິ່ນຖືກກັນກັບບ່າວເຈັບເດ້ ມັນເງິນຄຳເດີລູກເອີຍ ໂດຍ ສູ້ໆເດີ ສູ້ໆ ເປັນກຳລັງໃຈໃຫ້ ໂອ້ ບໍ່ເປັນຫຍັງ ໂດຍ ພໍ່ກໍຫາກິນໄປ ລູກຫຼານເດ້ ລູກຫຼານກໍຢູ່ເຮືອນ. ແຕ່ວ່າພໍ່ກໍຫາເງິນອີກ ຢາກໄດ້. ຫາໄປໄດ້ຫຼາຍກໍພໍໄດ້ ລູກຫຼານ. ເພາະວ່າຢູ່ ເອົານັ້ນກໍໄດ້ ຈັ່ງໃດວ່າເກັບເພິ່ນມາຕັດ ໃນແຂວງຈຳປາສັກ ພູສະເຫຼົ້າ. ສະບາຍດີເດີ ສະບາຍດີເດີ ຮັກສາລູກຫຼານເດີ. ພາຜູ້ສາວກາບໄຫວ້ພະແລ້ວບັດນີ້ ພະໃຫຍ່ແລ້ວພີ່ນ້ອງເອີຍ. ແຕ່ວ່າຄັກເດ້ເນາະ ພີ່ນ້ອງ ມັນເປັນແບບໜຶ່ງເນາະ ວ່າຈັ່ງເນາະ ແມ່ນ ແບບໜຶ່ງ. ພິເສດກໍຄື ເບົາຕູນຢາກພານ້ອງບອງໄປທ່ຽວ. ໂດຍ ອັນນີ້ຈຸດປະສົງຫຼັກໆ ເປີດຕາເນາະ ສອງຈຸດປະສົງ. ອັນດັບແລກຄືຢາກພານ້ອງມາເປີດຫູເປີດຕາ. ອັນດັບທີສອງຄືມາຊື້ຕູ້ຊັກຜ້າ. ທີ່ຈິງຕູ້ຊັກຜ້າຊື້ທ່າແຕງກໍໄດ້ ແຕ່ວ່າດ້ວຍຄວາມວ່ານີ້ແຫຼະຄືໂອກາດທີ່ດີນະ ໂອກາດທີ່ດີ ນ້ອງເພິ່ນກໍວ່າງ ກໍເລີຍວ່າພາມາປະມານນັ້ນ. ຄັກພີ່ນ້ອງເອີຍ ເພິ່ນພາໄປ ແຕ່ວ່າທາງເບົາໂກກໍບໍ່ໄດ້ພາທັງນ້ອງອຳພອນ ແລ້ວກໍພໍ່ແມ່ໄປໃສເລີຍພີ່ນ້ອງເນາະ. ວ່າຊິໄປວັດພູ ແຕ່ວ່າບໍ່ທັນແລ້ວ ບໍ່ທັນ ບໍ່ຮອດ ດຽວກັນນະ. ແຕ່ວ່າວິວຮອດແສນວິວໄປ ຮອດແສນວິວໄປ. ບໍ່ເວົ້າເລື່ອງຮອດແສນ ເອົາສ່ຳຄົນລະ 60,000 ຊະ 50,000 60,000 ສະຖິຕິເລີຍ. ສະຖິຕິ ເບົາຕູນບໍ່ເຄີຍມີ ມີແຕ່ 40,000 ເຄີຍມີ. ຢ່າວ່າແຕ່ເບົາຕູນເທາະ ທາງນີ້ 30,000 ຍັງບໍ່ມີ. 40,000 ເຄີຍມີ ແຕ່ວ່າຄລິບເກົ່າ ຄລິບເກົ່ານະ. ໂດຍ ບໍ່ເຈັບກໍຊິມີຢູ່ ແຕ່ກ່ອນມີຫຼັກແສນ. ເຫັນບໍ່ ເອົາ ເພາະວ່າແຕ່ກ່ອນເວົ້າສະເພາະແຕ່ມາເລື່ອງເຮົາເລີ່ມເຮັດນະ ບໍ່ມີເລີຍ ມີແຕ່ ດີໃຈນຳພີ່ນ້ອງເອີຍເນາະ. 60,000 ໂອ້. ຄລິບນ້ອງສາລີ ແຕ່ບໍ່ໄດ້ເງິນ ຕອນນັ້ນເນາະ. ແມ່ນ ຕອນນັ້ນບໍ່ໄດ້ເງິນ ໄອ້ຕຽງມາໃໝ່ໆນະ. ໂອ້ ເສຍດາຍ. ໂອ້ ຄົນຕິດຕາມມື້ໜຶ່ງຂຶ້ນ ເປັນພັນ ພັນຄົນ. ໂອ້ ໂທ້ ພໍດີ 10 ວັນກໍ 10,000. ແມ່ນໆ ຕອນນັ້ນເບົາເຈັບ ຄວາມແບບຜູ້ຕິດຕາມຂຶ້ນໄວ ເຂົາເອີ້ນວ່າໄອ້ຕຽງ ອີຫຍັງເຂົາເອີ້ນ ແບບຄົນຮູ້ຈັກຫຼາຍ ແລ້ວກໍບາລະມີ ບາລະມີ. ແມ່ນ ໄອ້ຕຽງວ່າ ຄັນໄອ້ຕຽງວ່າລະເປັນຄົນດີນີ້ ເຂົ້າມາຕິດຕາມນີ້ FC ນີ້ບໍ່ຄິດຫຍັງຫຼາຍ. ແມ່ນ ຖ້າໄອ້ຕຽງວ່າຜູ້ນີ້ນີ້ເປັນຄົນດີ ແບບໄວ້ໃຈໄດ້ນີ້ FC ມາພຽບເລີຍ. ຊິວ່າງ່າຍໆ ຖ້າຄົນໃດເບົາຕຽງເພິ່ນຄົບນຳ ສະແດງວ່າຄົນນັ້ນຄືແບບ ແມ່ນ ດີໃນລະດັບໜຶ່ງແລ້ວ ໃນສາຍຕາເພິ່ນແລ້ວ. ແຕ່ວ່າຍັງມີອີກຫຼາຍຄົນຢາກຮ່ວມງານນຳ ແຕ່ວ່າໄອ້ຕຽງບໍ່ຮ່ວມງານນຳ. ແມ່ນ ເບົາຕຽງເພິ່ນ ແຕ່ເຮົາບໍ່ໄດ້ບອກຊື່ຫຍັງນະ. ແມ່ນໆ ທາງ ເພາະວ່າຢູທູບເບີມັນກໍຫຼາຍຄົນນະ. ຢູ່ລາວໃຕ້ກໍມີ ຢູ່ລາວໃຕ້ ຄົນດັງກໍມີຫຼາຍ ແຕ່ວ່າໄອ້ຕຽງລາວບໍ່ໄປນຳ. ບໍ່ແມ່ນວ່າເພິ່ນຍິງນະ ແຕ່ວ່າບາງເທື່ອວ່າໃຈມັນບໍ່ຄືກັນ. ໃຈມັນບໍ່ຄືກັນ ແລ້ວກໍຢ້ານມັນ ໃຈຄົນມັນບໍ່ຄືກັນນະ ຢ້ານອັນນີ້. ເຂົາເບິ່ງວ່າດີ ແບບສຸດທ້າຍມັນບໍ່ໄດ້ນະ ແມ່ນ ກໍເລີຍບໍ່ໄດ້ຮ່ວມງານກັນ ປະມານນີ້. ມີແຕ່ວ່າທາງທີມງານເຮົາກໍຊິເດີນທາງກັບໄປ ເບົາເຈັບກໍຊິຖ່າຍແບບຕອນກັບພີ່ນ້ອງເນາະ. ໄປ ໂດຍ ໄປ ໂອ້ ໄປນ້ອງ ໃສ ມີ ມີຊະບໍ່? ພຸ້ນ ເພິ່ນມີ ພະສີເຫຼືອງຄືກັນເນາະ. ແມ່ນ ຕົວທາງເມືອງວຽງຈັນ. ພະສີເຫຼືອງ ວັດຈອມເພັດ ເຮົາເຄີຍໄປຢູ່ຫັ້ນລະ ວັດຈອມເພັດ ເຮົາເຄີຍໄປເຂົ້າກຳ. ໂດຍ ໄດ້ບໍ່ສ່ຳນີ້ໃຫຍ່ ກວ່ານີ້? ໂອ້ຍ ຂໍໂທດຫຼາຍໆທີ່ຊີ້ ບໍ່ເປັນຫຍັງ ເຮົາໃຫຍ່ກວ່ານີ້ ເພາະວ່າທາງລຸ່ມນີ້ເຮົາຊິເຂົ້າໄປນັ່ງນີ້ ເຂົ້າໄປນັ່ງອີກ ຄ້າຍໆຄືສາລາ. ອັນນີ້ບໍ່ມີບໍ່ຢູ່ໃນ? ບໍ່ມີ ເຂົ້າໃນບໍ່ມີ ແຕ່ວ່າວັດຈອມເພັດ ຕັນເລີຍເນາະ. ເພາະວ່າໃຫຍ່ເກີນນີ້ນະ ໃຫຍ່ເກີນນີ້ຫຼາຍເທົ່າຢູ່. ໃຫ້ພະຄຸ້ມຄອງທີມງານເຮົາ ໄປ ເລີຍ ໄປ ໄປ ບ່າວຝົນ ເດີນທາງກັບ. ເພິ່ນໄປປາກເຊພີ່ນ້ອງ ໄປທ່ຽວ ໄປບໍ່? ໄປທ່ຽວນະຄອນປາກເຊ ແລ້ວກໍໄປວັດ ການເດີນທາງຄັ້ງນີ້ ພູສະເຫຼົາແດ່ພີ່ນ້ອງເນາະ. ບໍ່ໄດ້ເກັບກາເຟ. ເຫັນເພິ່ນໄປ ເພິ່ນໄປມື້ນີ້ແຫຼະ. ເປີດຫູເປີດຕາ ເປັນ ສະແດງວ່າ ພີ່ນ້ອງ ບໍ່ເຈັບ ສະແດງວ່າວັດຕົວນີ້ເພິ່ນເຮັດຍັງບໍ່ແລ້ວເດ້ ຕາມເບິ່ງ. ແມ່ນ ມັນຍັງຕົວເກົ່ານີ້ນະ. ໂຄສະນາໃໝ່ແລ້ວພີ່ນ້ອງ. ເວົ້າໄດ້ບໍ່? ເວົ້າໄດ້ບໍ່? ກໍອັນນີ້ກໍເຮັດຢູ່ ເຂົາກຳລັງເຮັດຢູ່ ກຳລັງເຮັດວ່າເສັ້ນທາງ ແຕ່ວ່າ ກະມ່ວນພີ່ນ້ອງ ເພິ່ນໄປທ່ຽວ ເຂົາຊິເຮັດແບບພຸ້ນໄປພຸ້ນນະ ແບບ ໄປທ່ຽວ ຊົມວິວ. ອໍ ແຕ່ວ່າຍັງບໍ່ແລ້ວ ປາກເຊ ແລ້ວກະໄປທ່ຽວວັດພູສະເຫຼົາແດ່ ແລ້ວກະໄປຊື້ຕູ້ຊັກຜ້າໃຫ້ນ້ອງບອງເພິ່ນ. ຍັງບໍ່ແລ້ວເທື່ອ ສະແດງວ່ານີ້. ແຕ່ວ່າເພິ່ນບໍ່ໄດ້ຊວນບ່າວໂກໄປດອກພີ່ນ້ອງເນາະ ເພິ່ນບໍ່ໄດ້ຊວນ. ຮ້ອນແຮງພີ່ນ້ອງ ຮ້ອນ ແຕ່ກໍແລກກັບການທີ່ເຮົາໄດ້ເຫັນ ເຮົາໄດ້ເບິ່ງນີ້ ອົກຄຸ້ມຄ່າເລີຍ. ແມ່ນ ນ້ອງບອງຈັ່ງຕົກໃຈເຫັນພະເພິ່ນ ຕົກໃຈເບິດຄລິບເຮົານີ້ ນ້ອງບອງ ເຫັນພະໃຫຍ່ເພິ່ນໃຫຍ່. ເພາະເພິ່ນບໍ່ໄດ້ຊວນເຮົາເດ້ ເຮົາກໍເລີຍບໍ່ໄດ້ໄປເນາະພີ່ນ້ອງເນາະ. ຄັນວ່າເພິ່ນຊວນເຮົາກໍໄປ ທາງບ່າວຕູນເພິ່ນ ແຕ່ເຮົາບໍ່ໄດ້ມາສຳຜັດຕົວຈິງ ເພາະວ່າເຮົາເຄີຍລອຍນ້ຳນີ້. ແມ່ນ ຕອນພວກອ້າຍລອຍນ້ຳນີ້ກໍເຫັນບ່າວເຈັບກໍຈົນວ່າຄວາມເຮົາເມື່ອຍນະ ຄິດວ່າຄົນ ບ່າວເຈັບວ່າ ຊ່ວຍແດ່ ຊ່ວຍແດ່ ເອີ້ນທາງພະເພິ່ນນະ. ແຕ່ກໍຊິແມ່ນຍ້ອນບ່າວເຈັບເອີ້ນນັ້ນແຫຼະ ເຮົາຈຶ່ງລອດໄປເບື້ອງພຸ້ນ ຖ້າບໍ່ມີນີ້ຄືເຮົາຈົມເລີຍ. ຍ້ອນບ່າວເຈັບເອີ້ນ ບ່າວເຈັບແນມເຫັນ ບ່າວຝົນກັບບ່າວຕູນແນມບໍ່ເຫັນ ບ່າວເຈັບແນມເຫັນ ບ່າວເຈັບກໍຊ່ອຍແດ່ ຊ່ອຍແດ່ວ່າຊັ້ນ ໄປ ພວກອ້າຍກໍເລີຍໄດ້ລອຍຂ້າມຝັ່ງໄປ ໄປບໍ່ແຫຼະບ່າວຕູນ ປາກເຊ ແທ້ໆ ຖາມບ່າວເຈັບ ເຈັບຫົວເດ້. ໂອ້ຍ ເພິ່ນຢາກຮູ້ ເພິ່ນຄິດອີ່ຫຍັງ ເພິ່ນຢາກຮູ້ ແຕ່ວ່າອີ່ຫຼີ ອີ່ຫຼີ ຄວາມຈິງ. ອ້າວ ບໍ່ໃຫ້ຫົວແດ່ ໄປມື້ນີ້ ອີ່ຫຼີ ຄວາມຈິງ. ນີ້ໂທລະສັບ ພໍເອົາໂທລະສັບຖ່າຍເດ້ ນີ້ສະບາຍລົດຈັກໄປ. ແມ່ນ ນີ້ເພິ່ນເຮັດເພື່ອລົດຈັກເນາະ. ແມ່ນ ໄປທ່ຽວກັບ ໂອ້ ຄັກຫຼາຍ ບ່າວຝົນແດ່. ໄປຫາຊື້ນ້ຳກິນກ່ອນບໍ່? ໄປ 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 ມັນຮ້ອນນະ ນ້ຳເຢັນໆ. ເນັດກະເບິດຊ້ຳພີ່ນ້ອງເອີຍ. ຄັກຫຼາຍ. ໂອ້ ເພິ່ນໄປວັດ ທີ່ໄດ້ມາ ພູສະເຫຼົານຳພີ່ນ້ອງນະ ວັດພູສະເຫຼົາ. 50,000 ວິວ ກັບມາແນ່ນອນ. 50,000 ເອົາຊ້ຳ 50,000 ຫາກໍກັບມາອີກຄັ້ງ. ຊ້ຳ 4-50,000. ເອີ ເພາະວ່າຄລິບທີມງານເຮົາຊ່ວງນີ້ນີ້ບໍ່ມີເລີຍ ວິວຕົກແຮງ ຕົກແຮງພີ່ນ້ອງ. ໂອ້ ອັນນີ້ບໍ່ຖ່າຍຮູບບໍ່? ອັນນີ້ວະ ບ່າວເຈັບ ຈັກອົງອັນນີ້? ຈັກອົງ? ໂດຍ ບໍ່ໝັ້ນໃຈ. ເນັດກໍບໍ່ແຮງພີ່ນ້ອງ ຢູ່ນີ້ ຢູ່ເຮືອນບ່າວຝົນເນາະ. ສະບາຍດີເດີ ຊື້ນ້ຳເດີ ທຸກຄົນຊິເອົານ້ຳຫຍັງແດ່? ເລືອກເອົາເດີ. ບ່າວເຈັບຊິເອົານ້ຳຫຍັງ? ນ້ຳໝາກພ້າວ. ບ່າວເຈັບນ້ຳໝາກພ້າວ ມີແມ່ນບໍ່ນີ້? ບໍ່ ຢູ່ເທິງ ຢູ່ເທິງ ໂຄໂຄນັດ. ບ່າວເຈັບ ຂອບໃຈເດີ. ເອົານ້ຳຫຍັງ? ຮະ? ພ້າວຄືກັນ. ເອົາພ້າວຄືກັນ. ອໍ ບ່າວຕູນນີ້ເອົານ້ຳເປັບຊີ. ບ່າວຝົນ ບ່າວຝົນນີ້ເອົານ້ຳສະຕິງ. ຈັ່ງວ່າບ່າວຝົນເອົານ້ຳຫຍັງ? ເອົາໂອອິຊິຊະ ນ້ຳຝົນ ບ່າວຝົນນີ້. ເອົາຖືກ່ອນ ຊິຈ່າຍເງິນກ່ອນ. ເທົ່າໃດ? ເນັດບໍ່ຄ່ອຍແຮງເລີຍພີ່ນ້ອງ ຢູ່ບ້ານບ່າວໂກ. ໄປລວມເລີຍ. ປ່ອງເທົ່າໃດນີ້? 15,000. 15 ໂອ້ 30 ແພງເນາະ. ນີ້ເປັນ 65 65 ເນາະ. ອັນນີ້ແວ່ນຕາ ໃສ່ ໂອ້ ຈົນໄດ້ເມືອເລີຍ. ຢາກໃສ່ຕອນມາຖ່າຍຮູບຊັ້ນດອກ. ໂອ້ ບໍ່ລືມມາເບິ່ງ ລືມວ່າຢູ່ນີ້ມີແວ່ນຕາ. ບ່າວເຈັບ ບ່າວເຈັບມັກເດ້ແວ່ນຕາແບບນີ້. ໃສ່ ບ່າວເຈັບ ນີ້ ເດ້ ໂທຫາບ່າວເຈັບເພິ່ນກ່ອນ. ຈັກມາແລ້ວບໍ່ໄດ້ເນາະ. ບ່າວເຈັບມັກ ມັນໃຫຍ່ສຳລັບບ່າວເຈັບ. ເບິ່ງ ເບິ່ງ ຢືນເບິ່ງ ມານີ້ເບິ່ງ ຊິຖ່າຍຮູບ. ມາ ນ້ອງບອມ ເພິ່ນແນມມາ ແນມມາ ໜຶ່ງ ສອງ. ຮັບບໍ່ນໍ ບ່າວເຈັບນີ້? ໂອເຄ ໄດ້ແລ້ວ. ເອົານ້ອງບອມໃສ່ ໃສ່ ສີຂາວຫັ້ນງາມ ສີຂາວ. ບໍ່ເຂົ້າ ສີຂາວ. ເອົາ ບໍ່ສົ່ງຮັບພີ່ນ້ອງເອີຍ. ໂລ ໂດຍ ສະບາຍດີ ມາ ມາ ສະບາຍດີ. ເດີ ມ່ວນແທ້ເອີຍ ໄປປາກເຊເດີເຮີ້ຍ. ໂດຍ ຖ່າຍຄລິບຢູ່ເດີເຮີ້ຍນີ້. ໂດຍ ໂດຍ ໂດຍ. ມາແລ້ວເວີຍ ນີ້ຍັງນີ້? ຍັງ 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 ຍັງບໍ່? ເອີ ໂດຍ ຕາມ່ວນເນາະ ໄປວັດ. ທຳມະດາ ພານ້ອງບອງເພິ່ນໄປເປີດຫູເປີດຕາ. ອໍ ໄປຈັກຄົນເຮີ້ຍ? ໂດຍ ສີ່ຄົນ. ສີ່ຄົນ. ໂດຍ ໄປຊື້ຕູ້ຊັກຜ້າບໍ່? ແມ່ນ ໄປຊື້ຕູ້ຊັກຜ້າກັບອ້າຍນ້ອງບອງ ກັບບ່າວຕູນ ບ່າວຝົນນີ້ແຫຼະ. ໂດຍ ໂດຍ. ແຕ່ຍັງບໍ່ທັນມາບໍ່ຕອນນີ້ເຮີ້ຍ? ຍັງ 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 ເພາະວ່າບ່າວຝົນເຈັບຫົວນະ ອີກຢ່າງນ້ອງບອງເມົາລົດ. ຕອນນີ້ຖ່າຍຄລິບຢູ່ເດີເຮີ້ຍ. ໂດຍ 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 ຕາມສະບາຍ. ແຕ່ມ່ວນຢູ່ບໍ່ໄປຫຼິ້ນທາງນັ້ນ? ໃສແຫຼະນ້ອງບອງເພິ່ນລົມນະ? ມ່ວນ ມ່ວນ ລົມໄດ້ບໍ່ຄັນນ້ອງບອງຫະ? ຢາກລົມກັບນ້ອງບອງບໍ່? ລົມກັບເຮົານີ້ແຫຼະ ເພາະວ່ານ້ອງບອງເພິ່ນຢູ່ຕ່າງຫ້ອງ. ຮະ? ນ້ອງບອງຢູ່ຕ່າງຫ້ອງ. ເອົາ ກໍໄດ້ຍິນ ກໍໄດ້ຍິນສຽງເມື່ອກີ້ນີ້. ເອົາ ຢູ່ຫ້ອງໃສອີກບັດນີ້? ສຽງບ່າວຝົນ ບ່າວຝົນລົມສາຍ. ບໍ່ ເມື່ອກີ້ນີ້ເຄີຍຍິນສຽງນ້ອງບອງລະຫົວຢູ່. ໝຸ່ນເບິດ ໝຸ່ນ ໝຸ່ນຫຍັງ? ໂທລະສັບຢູ່ຕົກບໍ່ເບິດເລີຍນະ. ຢາກລົມກັບນ້ອງບອງບໍ່? ນ້ອງບອງ ຢູ່ບໍ່? ຖ້າວ່າບໍ່ຢູ່ກະບໍ່ເປັນຫຍັງ. ເອີຍ ສະບາຍດີເດີອ້າຍໂກ້. ເອີ ສະບາຍດີ ພີ່ ສະບາຍດີຜູ້ໃຫຍ່ເພິ່ນເດີ ທາງນີ້ເດີ ເພິ່ນເບິ່ງຢູ່ນີ້. ຖ່າຍຄລິບຢູ່ນີ້. ຄືບໍ່ເປີດກ້ອງ? ບໍ່ເປັນຫຍັງ. ໂດຍ ສະບາຍດີເດີແມ່. ອ້າຍຖ່າຍຄລິບຊື່ໆ ຕອນນີ້ ຖ່າຍຄລິບ. ມ່ວນຢູ່ບໍ່ ໄປຫຼິ້ນປາກເຊນັ້ນນະ? ມ່ວນ. ໄປຈັກເທື່ອແລ້ວ? ມື້ນີ້ກະໄດ້ໄປເປີດຫູເປີດຕາເດ້. ໄປຈັກເທື່ອ? ເປັນຄັ້ງແລກເລີຍທີ່ໄດ້ມາ. ເປັນຄັ້ງແລກເລີຍບໍ່ຫັ້ນ? ຄັ້ງແລກເລີຍ. ເປັນຄັ້ງແລກໃນຊີວິດ. ອໍ ນ້ອງກະບໍ່ຄິດບໍ່ຝັນວ່າຊິໄດ້ມາເຖິງໃນຈຸດນີ້. ໄປທ່ຽວໃສແດ່? ໄປທ່ຽວປາກເຊ ແລ້ວກະວັດພູສະເຫຼົ່າ. ອໍ ບໍ່ໄດ້ໄປວັດພູບໍ່? ບໍ່ ຄ່ຳກ່ອນແຫຼະ. ມັນຄ່ຳກ່ອນ. ມື້ນີ້ກໍວັນຊາດເນາະ. ຄິດວ່າຊິໄປອັນນີ້ມື້ເຊົ້ານີ້ ຄິດວ່າຊິໄປໜອງເປັດບໍ່ ຄິດວ່າ ເຫັນຊວນຢູ່ເດ້. ອໍ ຄິດວ່າ ມື້ອື່ນນັ້ນ ມື້ອື່ນນັ້ນອ້າຍໄປໃສ? ມື້ອື່ນບໍ່? ຈັກຄືກັນວ່າ ບາງທີກໍຊິລົງໄປເຊກອງພຸ້ນແຫຼະ ໄປງານແຂ່ງເຮືອເຊກອງພຸ້ນແຫຼະ. ໂອ້ ຈະໄປເດ້. ເດ້ ຊວນບ່າວຝົນໄປ ເອົາລົດໃຫຍ່ໄປເລີຍ ບ່າວຝົນ ບ່າວເຈັບ ບ່າວຕູນ ພໍດີໄປນຳກັນ ມັນຈະໄດ້ມ່ວນ. ແລ້ວກະໄປເບິ່ງເຂົາແຂ່ງເຮືອນຳມື້ອື່ນນະ ເພາະວ່າມື້ອື່ນວັນທີ 3 ເຂົາຊ່ວງເຮືອຢູ່ເຊກອງໃນມື້ອື່ນນີ້. ຊວນບ່າວຝົນໄປນຳ ຄ່ານ້ຳມັນກະອອກກັນ ຫານກັນ. ໂທລະສັບຈະຕິດເຄື່ອງ. ຮະ? ໂທລະສັບປິດເຄື່ອງແລ້ວ ມາໂປະເອີຍ ຂໍໂທດຂໍອະໄພຫຼາຍໆເດີ. ໃສ່ແບັດຕອນນີ້ຍັງເຫຼືອຢູ່ໜ້ອຍດຽວ. ບໍ່ແມ່ນເຫຼືອ ມັນຕັດເລີຍແຫຼະ. ອໍ ອໍ ເອີ ໂອເຄຊັ້ນນະ ເດີນທາງປອດໄພຊັ້ນນະເຮີ້ຍ. ໂດຍ ຂອບໃຈເດີ. ໂດຍ ໂດຍ ໂອເຄ ໂອເຄຊັ້ນນະ. ປິດລະ ພີ່ນ້ອງເອີຍ ເພິ່ນໄປທ່ຽວເຊ ຕອນນີ້ກະ 3 ທຸ່ມ 40 ກວ່ານາທີ ແຕ່ວ່າເພິ່ນຍັງບໍ່ທັນໄດ້ມາ ກະເພິ່ນໄປທ່ຽວເດ້ ໄປທ່ຽວປາກເຊນຳພີ່ນ້ອງເນາະ ແລ້ວກະໄປທ່ຽວວັດພູສະເຫຼົ່າກັບພະອົງໃຫຍ່ພີ່ນ້ອງເອີຍເນາະ ຢູ່ປາກເຊເພິ່ນ ເຫັນບໍ່? ດຽວ ອັນໄປໜ້າວັດບໍ່ ໄປໜ້າພະບໍ່? ໄປ ໄປ ລອງ ຢືມເດີ ຢືມຄົນຄາວໜຶ່ງເດີ ແວ່ນຕາ ຢືມແສງບໍ່? ເອີ ຕາມ່ວນພີ່ນ້ອງເອີຍເນາະ. ໂອເຄ ຢູ່ນີ້ແຫຼະ ໂອເຄ ມາ ມ່ວນຫຼາຍນີ້ ຜູ້ບ່າວຜູ້ສາວເພິ່ນ ເຂົ້າໃກ້ອີກ ຜູ້ບ່າວຜູ້ສາວພີ່ນ້ອງເອີຍ ໜຶ່ງ ສອງ ໂອເຄ ວັດພູຈຳປາສັກ ແລ້ວກະອັນນີ້ບ່ອນໜ້າວັດພູສະເຫຼົ່າ ແຕ່ວ່າບ່າວໂກກໍເຄີຍໄປຢູ່ພີ່ນ້ອງເອີຍເນາະ ບ່ອນນີ້ ເຈົ້າງາມໂພດ. ປົກກະຕິນີ້ຢູ່ນຳບ່າວເຈັບບ່າວຝົນນີ້ຍັງວ່າຄືຢູ່ ເຮົາ ແມ່ນ ຫຼໍ່ຢູ່ ແບບເຮົາຂີ້ຫຼ້າຍເບິດນະ. ໄປສົ່ງກັນນີ້ກ່ອນ ໄປສົ່ງນ້ອງບອງ ເຈົ້າໜ້າຍລັກ ມາສົ່ງແລ້ວເດີ. ຈັ່ງໃດເຮົາ ມືດຄ່ຳເລີຍ ເລາະຊອກໂທລະສັບນີ້ກໍໄດ້. ກໍຖາມວ່າເມືອຫຼືບໍ່ເມືອບໍ່? ນັ້ນແຫຼະ ເສົ້າມາກ ຄຳຕອບນັ້ນ ຈຳໃຈຕ້ອງໄດ້ຄ້າງຄືນ. ອີຕົ້ນນ້ອງບອງຫັ້ນແຫຼະ ບໍ່ ບໍ່ເຈັບຫົວຄືກັນ ຂີ່ລົດບໍ່ໄດ້ນະ. ເຈັບຫົວໄວບໍ່? ສາຍຝົນໄວບໍ່? ນອນຢູ່ອັນນີ້ບໍ່ນີ້? ພັກກ່ອນ ວິນຫົວ. ນ້ອງບອງກໍປວດຫາ ມີແຕ່ຖາມນ້ອງບອງອີກວ່າ ບອງກໍເມົາລົດ ກິນຢາ. ສຳລັບເຮົານີ້ ຄັນ ຄັນບໍ່ເມືອກໍເປັນແຕ່ວ່າໃຫ້ນ້ອງເພິ່ນໂທຂໍຄອບຄົວອີກ ຢູ່ຫັ້ນອີກ ເຂົາຊິເປັນຫ່ວງຫັ້ນນະ. ແມ່ນ. ແນວໃດ? ນອນ ນອນ. ມື້ອື່ນເມືອກໍໄດ້. ລູກ ເພາະວ່າເມົາຄືກັນ ລົງມາກໍອີ່ຕົນອ້າຍສາຍຝົນ. ຈັ່ງໃດເນາະບາດນີ້ ແລະອີກຢ່າງ ນອນຄ້າງຄືນກັນເລີຍ ໄກແດ່ ມັນຄ່ຳແລ້ວ ມືດ. ໂອເຄ ຊັ້ນ ມີແຕ່ວ່າຊັ້ນກະໄປພີ່ນ້ອງເອີຍ ໄປຫາໝ່ອງພັກໝ່ອງເຊົາກ່ອນ. ໂອເຄ ມີແຕ່ໄປຕັດ ມັນເປັນຫ້ອງແບບໃດ? ແອ ພັດລົມ ຫ້ອງແອ. ໂດຍ. ທາງຫຼັງຢາກນອນແຫຼະ ທາງຫຼັງນະ ທາງບ້ອງພັດ ເພາະວ່າປະຕູນຫາກະລົງຄລິບເນາະພີ່ນ້ອງເນາະ. ໂອ້ ບ່າວເຈັບເພິ່ນຈັດການໃຫ້. ນອນປາກເຊບໍ່? ເທົ່າໃດ ເທົ່າໃດບ່າວເຈັບ? 600,000. ໂອ້ 600,000 ໃສ່ເບິ່ງ. ໂອເຄແຫຼະ ດີກວ່າເຮົາພັກຢູ່ຫັ້ນລ້ານປາຍ. ມັນບໍ່ເຫັນນະ. ໂອ້ ໃສ່ເບິ່ງ ບໍ່ເຫັນ. ກາງຄືນ ເພາະວ່າບ່າວຝົນຂັບລົດບໍ່ໄດ້ພີ່ນ້ອງ ບໍ່ເຫັນເລີຍ ເຈັບຫົວ. ເພາະວ່າສອງຄົນກໍຂັບລົດບໍ່ໄດ້ເດ້ ບ່າວເຈັບກັບບ່າວຕູນຫັ້ນ. 600,000. 600,000 ກີບພີ່ນ້ອງ ສອງຫ້ອງ 1,000 ບາດ. ໂດຍ ກໍໄດ້ 1,000 ບາດເລີຍ. ຮະ? ກຸ້ງເຜົາ ມີແຕ່ຕຳ. ເອົາ ຄັນຊັ້ນກໍເອົາກຸ້ງເຜົາ ກຸ້ງລວກ ນ້ອງບ້ອງມັກຢູ່. ມັກບໍ່? ພໍແລ້ວເນາະ. ສາມບໍ່? ພໍບໍ່? ທີມງານເຮົາກໍຍັງຢູ່ຕົວເມືອງ ມັນບໍ່ມີນະລາຄາ ຕູ້ຊັກຜ້າ. ຫຼັງຈາກຕູ້ຊັກຜ້າແລ້ວ ແລ້ວກໍພານ້ອງບ້ອງໄປຫຼິ້ນພູສະເຫຼົາ. ຫຼັງຈາກໄປຫຼິ້ນພູສະເຫຼົາແລ້ວ ແລ້ວກໍອອກມາແຕ່ຫັ້ນກໍໄປຫາເບິ່ງເນາະ. ກະນີ້ກໍຈະໄດ້ຖາມຄວາມພ້ອມ. ໂດຍ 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 ເຮົາ ໂດຍ ໂດຍ ບໍ່ ອັນນັ້ນເນາະ. ໂອເຄ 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 ໂດຍ ໂອເຄ ພີ່ນ້ອງເນາະ ກະທາງພະນັກງານເພິ່ນບໍ່ຢາກເຂົ້າກ້ອງ ໂດຍ. ເພິ່ນນອນປາກເຊພີ່ນ້ອງເອີຍ ກະມ່ວນ ດີອົກດີໃຈນຳພີ່ເພື່ອນໄປທ່ຽວ. ມື້ອື່ນພີ່ນ້ອງເອີຍ ມື້ອື່ນໄປທ່ຽວ ວ່າຊິຊວນທາງບ່າວຕູນ ແລ້ວກະບ່າວເຈັບ ບ່າວຝົນ ພີ່ນ້ອງເອີຍ ໄປທ່ຽວຊ່ວງເຮືອເຊກອງນຳພີ່ນ້ອງເນາະ ມື້ອື່ນ ຫຼືວ່າງານແຂ່ງເຮືອຢູ່ເຊກອງ ພີ່ນ້ອງຢ່າລືມມາຊົມກັນໄດ້ເນາະພີ່ນ້ອງເນາະ. ບາງທີກະທາງບ່າວໂກ້ກະຊິໄດ້ຖ່າຍຄລິບເນາະ ຢູ່ທີ່ເຊກອງພຸ້ນແຫຼະພີ່ນ້ອງເອີຍ ມື້ອື່ນເພິ່ນໄປທ່ຽວເດ້ມື້ນີ້ນີ້. FC ເພິ່ນກໍຖາມວ່າເປັນຫຍັງຄືບໍ່ໄດ້ໄປນຳເພິ່ນ ກະລົດເຕັມເນາະພີ່ນ້ອງເນາະ. ລົດບ່າວຝົນເພິ່ນເຕັມ ກໍເລີຍບໍ່ໄດ້ໄປນຳທີມງານນະພີ່ນ້ອງເນາະ. ບ່າວຕູນແດ່ໄປ ແລ້ວກະບ່າວເຈັບ ບ່າວຝົນ ນ້ອງບອງເພິ່ນໄປທ່ຽວປາກເຊ. ບ່າວໂກ້ບໍ່ໄດ້ໄປ ເພາະວ່າລົດເຕັມເນາະພີ່ນ້ອງເນາະ. ກໍບໍ່ເປັນຫຍັງ ມື້ອື່ນເຈີກັນຢູ່ທີ່ເຊກອງພີ່ນ້ອງເອີຍ ໄປ. ໂອເຄພີ່ນ້ອງ ທາງບ່າວໂກ້ກໍຊິໄດ້ຈົບຄລິບເດີພໍ່ແມ່ພີ່ນ້ອງເນາະ. ກໍຢ່າລືມຝາກກົດໄລກົດຕິດຕາມເນາະ ເພື່ອເປັນກຳລັງໃຈໃຫ້ບ່າວໂກ້ເຮັດຄລິບຕໍ່ໆໄປເດີພີ່ນ້ອງເນາະ. ເອົ້າ ທ້າຍນີ້ກໍບ່າວໂກ້ຂໍຕົວລາໄປກ່ອນພີ່ນ້ອງເອີຍ ແລ້ວເຈີກັນ EP ໜ້າ ຫຼືວ່າຄລິບໜ້າເນາະພໍ່ແມ່ພີ່ນ້ອງເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ ແລ້ວເຈີ EP ໜ້າເດີພີ່ນ້ອງເດີ ບາຍບາຍ.